ຖືວ່າຫຼັງໃຫຍ່ທີ່ສຸດຢູ່ໃນໝູ່ບ້ານກໍວ່າໄດ້ເນາະພີ່ນ້ອງເນາະ. ເຮືອນນະ 7x9 ເດີທຸກຄົນເດີເນາະ. ເບິ່ງໃນຄລິບຄືວ່ານ້ອຍເນາະ ແຕ່ວ່າມາເບິ່ງຕົວຈິງເນາະ ເບິ່ງໃກ້ໆ ເຮືອນຫຼັງໃຫຍ່ເນາະທຸກຄົນເນາະ. ນີ້ກຳລັງໃສ່ບານພັບ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ມາພໍ້ກັບບ່າວລາເອັກຄືເກົ່າທຸກຄົນເນາະ. ຕອນນີ້ຄືບ່າວລາເອັກນະ ຈະໄປເບິ່ງເຮືອນຊານເນາະ ທີ່ບ່າວລາເອັກກຳລັງສ້າງໃຫ້ເນາະ ຢູ່ໃນໝູ່ບ້ານເນາະ ເປັນເງິນຂອງຜູ້ໃຫຍ່ໃຈດີເນາະ ຄົນລາວຢູ່ອາເມລິກາເນາະ ພີ່ນ້ອງ. ເພິ່ນເຮັດໃຫ້ອັນຄອບຄົວທຸກຍາກຢູ່ໃນໝູ່ບ້ານເນາະ ທຸກຄົນເນາະ. ກະມີ FC ທັກເຂົ້າມາວ່າເນາະ ມີແຕ່ໄປຊ່ວຍຄົນອື່ນ ຄືບໍ່ຊ່ວຍຕົວເອງກ່ອນ ທັງໆທີ່ຕົວເອງກະບໍ່ມີກິນເນາະ. ແລະຕອນນີ້ບ່າວລາເອັກຈະແນະນຳໃຫ້ທຸກຄົນເນາະ ອັນໄດ້ຮູ້ນຳກັນເນາະ ກະຄືເງິນທີ່ບ່າວລາເອັກນະຊ່ວຍເຫຼືອຄອບຄົວທຸກຍາກຢູ່ໃນໝູ່ບ້ານເນາະ ເປັນເງິນຂອງຜູ້ໃຫຍ່ໃຈດີເນາະ ຈາກເມືອງນອກຢູ່ອາເມລິກາເດີທຸກຄົນເດີເນາະ. ບ່າວໄທບ້ານນອກກໍບໍ່ໄດ້ມີດອກພີ່ນ້ອງເນາະ. ຖ້າບ່າວໄທບ້ານນອກມີເງິນ ບ່າວໄທບ້ານນອກຈະມາເຮັດເຮືອນເຮັດຊານຂອງຕົວເອງຢູ່ເນາະ ໃຫ້ມັນດີສາກ່ອນ ຈັ່ງໄປຊ່ວຍຄົນອື່ນເນາະ. ແຕ່ນີ້ນະ ເປັນເງິນຂອງຜູ້ໃຫຍ່ໃຈດີຈາກເມືອງນອກເນາະ ບ່າວລາເອັກນະ ຈະໄປສະພານບຸນໃຫ້ ຫຼືວ່າເຮັດບຸນໃຫ້ເພິ່ນເນາະ. ເພິ່ນຢາກຊ່ອຍເນາະ ແຕ່ວ່າເພິ່ນຢູ່ໄກເນາະ ເພິ່ນກໍເລີຍຝາກໃຫ້ບ່າວໄທບ້ານນອກ ຫຼືວ່າບ່າວລາເອັກດູແລໃຫ້ເນາະ. ແຕ່ນີ້ກໍຄືເປັນເຮືອນຂອງບ່າວລາເອັກເດີທຸກຄົນເດີ. ແລະຕອນນີ້ນະ ບ່າວລາເອັກກຳລັງຊິຍ່າງໄປເບິ່ງເຮືອນທີ່ບ່າວລາເອັກນະສ້າງໃຫ້ເນາະ ກະມາຫຼາຍເດືອນແລ້ວພີ່ນ້ອງ ວ່າເພິ່ນເຮັດຂັ້ນໃດແລ້ວເນາະ. ມື້ວານນີ້ບ່າວລາເອັກນະ ພາເພິ່ນໄປຊື້ວົງປະຕູ ແລ້ວກະບານປະຕູ ແລະມື້ນີ້ເພິ່ນກຳລັງໃສ່ອັນວົງປະຕູກັບບານປະຕູນັ້ນແຫຼະພີ່ນ້ອງ. ດຽວເຮົາມາເບິ່ງນຳກັນວ່າເພິ່ນໃສ່ຮອດໃສແລ້ວ ຊິແລ້ວຫຼືບໍ່ທຸກຄົນ ແລ້ວວ່າມີໃຜແດ່ມາຊ່ອຍລາວ. ແລະກະມີ FC ເຂົ້າໃຈຜິດວ່າ ທີ່ບ່າວລາເອັກເວົ້າວ່າພໍ່ຕາເນາະ ຄືພໍ່ຕານະ ບໍ່ແມ່ນພໍ່ຂອງອັນເມຍຂອງບ່າວລາເອັກເນາະ ບໍ່ແມ່ນເນາະ ຄືລາວນະຊື່ພໍ່ຕາເນາະ ບ່າວລາເອັກກໍເລີຍເອີ້ນວ່າເປັນພໍ່ຕາເນາະ. ຊື່ລູກລາວນະພໍ່ຕາ ເຂົາ ໄທບ້ານເຂົາກໍເອີ້ນວ່າພໍ່ຕາຈັ່ງຊີ້ນະ ບໍ່ແມ່ນອັນ ລູກສາວລາວຊື່ວ່າຕາ. ນັ້ນແຫຼະ ລູກສາວລາວຊື່ຕາເນາະ. ບໍ່ແມ່ນວ່າພໍ່ເຖົ້າຂ້ອຍເນາະ ບໍ່ແມ່ນເດີທຸກຄົນເດີເນາະ. ດຽວບ່າວລາເອັກຈະພາທຸກຄົນມາເບິ່ງວ່າເພິ່ນເຮັດຮອດໃສມື້ນີ້. ໄປທຸກຄົນໄປເບິ່ງນຳກັນເລີຍເນາະ. ເອົາທຸກຄົນ ຕອນນີ້ບ່າວລາເອັກຢູ່ທີ່ເນາະ ເຮືອນຊານທີ່ບ່າວລາເອັກນະ ສ້າງໃຫ້ອັນຄອບຄົວຍາກຈົນຢູ່ໃນໝູ່ບ້ານເນາະ. ແຕ່ບ່າວໄທບ້ານນອກກໍບໍ່ໄດ້ມີດອກພີ່ນ້ອງ ກໍບໍ່ຕ່າງຈາກເພິ່ນເນາະ ແຕ່ວ່າບ່າວໄທບ້ານນອກສະພານບຸນໃຫ້ຜູ້ໃຫຍ່ເພິ່ນເນາະ. ອັນນີ້ຄືເຮືອນກະໃກ້ຊິແລ້ວແລ້ວເນາະ ກຳລັງໃສ່ວົງປະຕູເນາະຕອນນີ້ເນາະ. ເຮືອນຫຼັງນີ້ນະເປັນເຮືອນ ຖືວ່າຫຼັງໃຫຍ່ທີ່ສຸດຢູ່ໃນໝູ່ບ້ານກໍວ່າໄດ້ເນາະພີ່ນ້ອງເນາະ. ເຮືອນນະ 7x9 ເດີທຸກຄົນເດີເນາະ. ເບິ່ງໃນຄລິບຄືວ່ານ້ອຍເນາະ ແຕ່ວ່າມາເບິ່ງຕົວຈິງເນາະ ເບິ່ງໃກ້ໆ ເຮືອນຫຼັງໃຫຍ່ເນາະທຸກຄົນເນາະ. ໄປທຸກຄົນ ດຽວເຮົາຂຶ້ນມາເບິ່ງນຳກັນວ່າເພິ່ນໃສ່ວົງປະຕູຮອດໃສແລ້ວທຸກຄົນເນາະ. ເຈົ້າຂອງກໍຢູ່ທາງໃນພຸ້ນລະທຸກຄົນ. ອາກາດຮ້ອນແນ່ເນາະມື້ນີ້. ໂອ້ ເຮືອນງາມເນາະທຸກຄົນເນາະ. ອໍ ຄວາມຝັນໄທບ້ານນອກໄດ້ ລາເອັກໄດ້ສ່ຳນີ້ພໍແລ້ວທຸກຄົນ. ໄປ ມາເບິ່ງນຳກັນທຸກຄົນ. ນີ້ ເພິ່ນໃສ່ວົງປະຕູເນາະ ຫຼືວ່າໃສ່ບານປະຕູເປັນທີ່ລຽບຮ້ອຍແລ້ວເດີທຸກຄົນເນາະ. ໂອ້ ຊ່າງກະບໍ່ໄດ້ພາກັນນຸ່ງເສື້ອເລີຍເນາະ ອາກາດຮ້ອນຫຼາຍ. ມັນຮ້ອນ ມັນຮ້ອນຫຼາຍ. ນະ ເລັ່ງຈັກອີກ ໂຕນກະເລັ່ງເຕ້ ພໍໃສ່ເນາະ. ໃສ່ໄປຈັກອັນແລ້ວພໍ່ຕາ ວົງປະຕູ? ຍັງສາມເນາະ. ອໍ ລາວໃສ່ໜຶ່ງ ສອງ ສາມ ສີ່ແລ້ວເນາະ. ມື້ນີ້ມີສອງຄົນບໍ່ມາຊ່ອຍເຈົ້າ? ຈັກຄົນ? ສອງຄົນນີ້ບໍ່? ສອງຄົນເນາະ ມາຊ່ອຍລາວມື້ນີ້. ນີ້ພີ່ນ້ອງເນາະ ຜູ້ນີ້ນະ ນີ້ນະລູກເຂີຍລາວເນາະ. ນີ້ ອັນນັ້ນແມ່ນພີ່ນ້ອງ. ອັນນີ້ກໍເຂີຍ. ເຂີຍບໍ່? ໂດຍ. ເອີ້ນເຂີຍຄືກັນບໍ່? ເຂີຍເນາະ. ນີ້ ເພາະວ່າລາວເຮັດບໍ່ເປັນໂຕນີ້ເນາະ ລາວກໍເລີຍໃຫ້ພີ່ນ້ອງລາວມາຊ່ວຍເນາະ. ຖືວ່າໄວເຕີບເນາະມື້ນີ້. ສະບາຍດີແມ່ຕາ. ສະບາຍດີ. ນີ້ເນາະ ທຸກຄົນເຂົ້າໃຈຜິດຕະຫຼອດເນາະວ່າ ທີ່ເຈົ້າເອີ້ນພໍ່ຕາແມ່ຕານະ ແມ່ນພໍ່ເຖົ້າຂອງເຈົ້າບໍ່? ແມ່ນພໍ່ຂອງເມຍ ແມ່ນພໍ່ແມ່ຂອງເມຍເຈົ້າບໍ່? ບໍ່ແມ່ນເນາະ. ລາວນະ ເປັນເອື້ອຍເປັນອ້າຍຈັ່ງຊີ້ນະພີ່ນ້ອງ ຢູ່ໃນໝູ່ບ້ານຈັ່ງຊີ້ນະພີ່ນ້ອງ. ບໍ່ແມ່ນພໍ່ເຖົ້າຂ້ອຍເນາະ ບໍ່ແມ່ນເດີເນາະ. FC ເຂົ້າໃຈຜິດເນາະ ບໍ່ແມ່ນເນາະ ບໍ່ແມ່ນເນາະ ພໍ່ເຖົ້າຂ້ອຍບໍ່ແມ່ນເນາະ. ອັນນີ້ແມ່ນຄົນຢູ່ບ້ານດຽວກັນເນາະທຸກຄົນເນາະ. ນີ້ຊື່ລູກສາວລາວຊື່ຕາເນາະ ຂ້ອຍກໍເລີຍເອີ້ນວ່າຊື່ລາວພໍ່ຕາເນາະ. ຄົນ FC ກໍພາກັນງົງໝົດວ່າແມ່ນພໍ່ເຖົ້າຂ້ອຍ ບໍ່ແມ່ນເນາະ. ນີ້ລາວໃສ່ໄວ້ຢູ່ມື້ນີ້ທຸກຄົນເນາະ. ງາມເນາະ ຊ່າງເຮັດມື້ນີ້ ບໍ່ໄດ້ກະປອກກະແປັກເດ້ ຊ່າງນີ້ຊ່າງຂອງແທ້ນັ້ນ ລາວເຮັດໄວຢູ່ເນາະ. ເຂົາກໍຊ່ອຍກັນເຮັດຈັ່ງຊີ້ແຫຼະທຸກຄົນ. ທາງລູກເຂີຍກະຊຽນບານປະຕູນ້ອຍບ້ອງຢ້ຽມເນາະ. ດຽວມາເບິ່ງໃກ້ໆທາງນີ້ກ່ອນ. ນີ້ ໂອ້ ທຸກຄົນເນາະ ນີ້ ຄັກແລ້ວບາດນີ້. ນີ້ ຮຽບຮ້ອຍ. ຄິດວ່າມື້ອື່ນນີ້ໜ້າຈະແລ້ວເນາະ ມື້ອື່ນນີ້. ແລ້ວບໍ່ມື້ອື່ນນີ້? ບໍ່ແລ້ວບໍ່? ຄືວ່າມື້ນີ້ໃສ່ໄວແທ້ວະ? ມື້ອື່ນກໍມ້າງຄືນ ບໍ່ຖືກກໍມ້າງຄືນ ມື້ອື່ນ. ໂດຍ ມ້າງເຮັດກ່ອນ. ໂຕເຈົ້າໃສ່ນີ້ບໍ່ຖືກແມ່ນບໍ່? ບໍ່ຖືກ. ໂອ້ ມ້າງກ່ອນ. ລາວໃສ່ແລ້ວແຕ່ບໍ່ຖືກເນາະບັດນີ້. ບັດຊ່າງໃຫຍ່ມາເບິ່ງບໍ່ຖືກແມ່ນບໍ່? ບໍ່ຖືກ. ອໍ ນີ້ຊ່າງໃຫຍ່ມາເບິ່ງບໍ່ຖືກ. ບໍ່ນຸ່ງເສື້ອເລີຍເນາະງານນີ້. ຮ້ອນ ຮ້ອນ ຮ້ອນໂພດເນາະ. ຫຼືວ່າມັນໜາວໂພດບໍ່? ເອົາຜ້າຫົ່ມກ່ອນບໍ່ ໄປຕຸ້ມບໍ່? ມາເບິ່ງຊ່າງເພິ່ນຍິງ. ໂອ້ຍ ຊ່າງນີ້ເຂີນກ້ອງແລ້ວບໍ່? ຍິງບໍ່ເຂົ້າແລ້ວບັດນີ້. ຄືຜູ້ຍິງເປັນຮູກ່ອນ. ນ້ອຍ. ໂອ້ ບໍ່ທຳມະດາ ບໍ່ທຳມະດາ. ຄືບໍ່ເຈາະຮູກ່ອນບໍ່ຊ່າງ? ບໍ່ ບໍ່ເຈາະກໍໄດ້ເນາະ. ໂອ້ ເກັ່ງອີ່ຫຼີຊ່າງນີ້ເນາະ ຊຳນານອີ່ຫຼີ. ນີ້ທຸກຄົນເນາະ ໂອ້ ເຮືອນຫຼັງໃຫຍ່ເຕີບເນາະ ແລ້ວກະກວ້າງເນາະ ຢູ່ທາງໃນເນາະ. ເພິ່ນເຮັດຫ້ອງນອນຫ້ອງດຽວແຫຼະທຸກຄົນເນາະ. ນີ້ ມື້ນີ້ມີລູກເຂີຍລາວກັບພີ່ນ້ອງລາວມາຊ່ອຍລາວເນາະ. ນີ້ມາເບິ່ງເຂີຍກຳລັງແທກປະຕູປ່ອງຢ້ຽມເນາະ. ແລະເພິ່ນຄ່ອຍໆເຮັດໄປລະພີ່ນ້ອງເນາະ ຈົນຊິແລ້ວແລ້ວຕອນນີ້ເນາະ. ອີກບໍ່ດົນກໍຊິໄດ້ຂຶ້ນເຮືອນໃໝ່ແລ້ວບັດນີ້. ນີ້ກຳລັງໃສ່ບານພັບ. ຫຼຸດຕະຫຼອດເລີຍເນາະ ແນວຫັນເນາະ ຂອງຈີນທຸກຄົນເນາະ ຊີ້ແຫຼະ ໃສ່ກໍຍາກ. ເຂົ້າແລ້ວ. ຕອນນີ້ເຂົາກໍສະຫຼັບກັນເຮັດເນາະ ປ່ຽນກັນ ເມື່ອຍແລ້ວກໍປ່ຽນກັນພີ່ນ້ອງ. ນີ້ເນາະ ຖ້າຊ່າງຜູ້ນີ້ບໍ່ໄດ້ມາຊ່ອຍມື້ນີ້ ຖືວ່າບໍ່ແລ້ວເນາະ. ມື້ນີ້ເພິ່ນມາຊ່ອຍກໍເລີຍວ່າໄວແດ່ພີ່ນ້ອງເນາະ. ບັດຊິໃສ່ອັນແປ້ນແອ້ມເຮືອນນີ້ກໍຕ້ອງໄດ້ໃຫ້ພໍ່ຕານະໄປເອີ້ນເພິ່ນອີກເນາະ ມາຊ່ອຍ ຈັ່ງຊິແລ້ວ. ຄັນຜູ້ດຽວພໍ່ຕາກະບໍ່ໄຫວເນາະ ເພື່ອຊິແລ້ວ ເພື່ອຊິໄດ້ຢູ່ກໍໄດ້.